ຊິຖ້າເບິ່ງໜ້າລາວບໍ່? ມື້ເຂົາເຈົ້າໜ້າທີ່ເອົາມາເຮັດແຜນປະກອບການນີ້ ຊິເບິ່ງໜ້າລາວຢູ່ບໍ່? ກະຊິຖາມວ່າເປັນຫຍັງຄືຂ້າແມ່ນ້ອງ. ເປັນຫຍັງເນາະ ຄືເຮັດກັນເຖິງຂະໜາດນີ້ເນາະ? ໂດຍ. ຄຳວ່າບໍ່ມັກບໍ່ຮັກກັນກໍຄືບໍ່ ຄືບໍ່ປາກ ບໍ່ໄປທາງໃຜທາງມັນແລ້ວກໍແລ້ວເນາະ. ໂຫດຮ້າຍຫຼາຍພີ່ນ້ອງເອີຍເນາະ. ພີ່ນ້ອງ ກາບທັກທາຍສະບາຍດີເນາະທຸກຄົນ. ຕອນນີ້ຊວນ FC ມາເບິ່ງບ່ອນຈຸດເກີດເຫດນຳກັນພີ່ນ້ອງ. ມື້ເຊົ້ານີ້ຄົນຫຼາຍເນາະ ຍັງບໍ່ຮູ້ບ່ອນໃດວ່າເປັນຈັ່ງໃດພີ່ນ້ອງ. ດຽວຊວນ FC ມາເບິ່ງອີກເທື່ອເນາະ. ມາເປີດຄລິບຢູ່ໃນໜ້າເຮືອນຜູ້ຊ່ວຍເລີຍເນາະ. ຊວນບ່າວວຽງ ແລ້ວກະຕຸສິດເພິ່ນ ພີ່ນ້ອງເອີຍ ເຂົ້າມາເບິ່ງນຳກັນ ແລະ ທາງອ້າຍໆເພິ່ນ ທາງອູທີເພິ່ນ ແມ່ນ ອູທີ. ອັນນີ້ກໍພີ່ນ້ອງ ທາງຊາວບ້ານເພິ່ນໄດ້ກັບເມືອແລ້ວເນາະ ຜູ້ທາງໃກ້ທາງໄກກັນ ຍັງແຕ່ຜູ້ຊາວບ້ານ ພີ່ນ້ອງເອີຍ ຍາດຕິພີ່ນ້ອງຂອງເພິ່ນ ຍາດຕິພີ່ນ້ອງຂອງເພິ່ນ. ຂໍອະນຸຍາດເຂົ້າໄປເບິ່ງເດີ. ພີ່ນ້ອງເອີຍ ທາງກະດານໄຟຕົວນັ້ນກໍແຕກເນາະ. ນີ້ທາງລູກຂອງຜູ້ຊ່ວຍ ສະບາຍດີນ້ອງຂອງໂອທີ ໄອຕິມ ເອີ ພີ່ນ້ອງເອີຍ ໄປສົ່ງຂາເຄິ່ງບັດນີ້ເນາະ. ເອົາ ພີ່ນ້ອງເອີຍ ທາງໂອທີ ອັນບ່າວຄິມ ບ່າວຄິມເດ້ ບ່າວຄິມໄປເບິ່ງງົວ ຍັງບໍ່ທັນລະມາ. ເອົາໄປດົງພຸ້ນ. ອໍ ສີ່ຄົນ ສີ່ຄົນບໍ່? ໂດຍ. ເດັກໄອຕິມ ໄອຕິມຜູ້ນີ້ເນາະ ແຕ່ວ່າ ຜູ້ນີ້ ໂດຍ ແລ້ວກໍຜູ້ຍິງນີ້ ຂອງເພິ່ນມີສີ່ຄົນ ເພິ່ນມີທາງອັນ ໄທບໍ່? ຈະເປັນໄທບໍ່? ໂດຍ ຫາກໍມາຮອດ ທາງມີຜູ້ກົກແມ່ນບ່າວຄຳ ພີ່ນ້ອງ ຄຳ ແລ້ວກໍຄອງເນາະ ຈາກນ້ອງຄອງ ແລ້ວກໍຄິມ ຄິມ ແລ້ວກໍໂອທີເນາະ ນ້ອງຄອງເພິ່ນອັນນີ້. ຮູ້ຂ່າວເລີຍຮູ້ສຶກ ຕົກໃຈເລີຍ ຂຶ້ນໄປບໍ່ເປັນຕອນນັ້ນ. ຕົກໃຈແຮງເນາະ. ໂດຍ ຕອນນັ້ນຄືແບບວ່າກຳລັງໄປຕໍ່ພາສປອດຢູ່ໜອງຄາຍ ແລ້ວທີເນີ້ຍກຳລັງຂີ່ລົດກັບມາ ຈະກັບໄປກຸງເທບ ແລ້ວທີເນີ້ຍພີ່ນ້ອງເລີຍຖ່າຍຮູບມາໃຫ້ເບິ່ງ ແລ້ວກໍແຊັດມາບອກວ່າແມ່ເຈົ້ານະເສຍແລ້ວເດີ ທັງໆທີ່ກ່ອນມື້ໜຶ່ງ ນ້ອງນະຍັງຄຸຍກັບແມ່ຢູ່ວ່າ ທີແລກວ່າຊິມາຕໍ່ບັດຢູ່ບ້ານ ແລ້ວແມ່ວ່າບໍ່ຕ້ອງມາກະຢ່າເດີລູກເອີຍ ບັດບຸນເດືອນເກົ້າຈຶ່ງມາບາດດຽວ ແລ້ວກໍ ໂດຍ ແລ້ວກໍເວົ້າກັນກັບແມ່ຈັກເທື່ອ ລາວບໍ່ໄດ້ຄຸຍກັບແມ່ເທົ່າແຕ່ມື້ດຽວ ມື້ວັນພະຫັດ ບໍ່ໄດ້ຄຸຍກັບແມ່ ແລ້ວກໍມື້ວານນີ້ວັນສຸກ ແລ້ວກໍຮູ້ຂ່າວ ແລ້ວກໍມາເລີຍ ມາຮອດບ້ານກະ ມື້ອັນເຂົາລຸງແກ້ວບໍ່ໄດ້ໄປເຮັດງານນະ ເຮົາເຫັນລາວຂີ່ລົດຊ້ອນກັນຢູ່ໃດ ອັນຢູ່ນຳທາງ ແລ້ວກະກັບມາກະ ກັບມາຮອດບ້ານກະປະມານ 5 ໂມງແລງ ແລ້ວກະມາບໍ່ທັນຊ້ຳ. ມາບໍ່ທັນ ບໍ່ເຫັນແມ່ຊ້ຳ. ຫ້າມ ເຄີຍຫ້າມແມ່ ເຄີຍນັ້ນແມ່ຢູ່ບໍ່ວ່າບໍ່ໃຫ້ເອົາກັບຜູ້ນີ້ນະ? ມີເທື່ອໜຶ່ງ ແຕ່ເຮົາກໍບໍ່ຮູ້ດອກວ່າເພິ່ນຜິດກັນຫຼາຍເທື່ອລະບໍ່ ແລະ ໂດຍ ແຕ່ວ່າມີເທື່ອດຽວທີ່ມາຮອດລູກວ່າ ພໍ່ນະຕີແມ່ໄດ໋ ແລ້ວລູກເລີຍເວົ້າວ່າ ຄັນຊັ້ນແມ່ກະຢ່າຊະວ່າ ເຮົານະບອກແມ່ວ່າໃຫ້ແມ່ນະຢ່າ ແຕ່ແມ່ກໍຄືຊິຍັງມັກຢູ່ ແລ້ວກະຍັງບໍ່ຮູ້ວ່າມັນຊິເກີດເລື່ອງແບບນີ້ຂຶ້ນ ເພາະວ່າກັບ ຕັ້ງແຕ່ເຂົາຜິດກັນມື້ນັ້ນກະບໍ່ໄດ້ດົນ ປະມານ 2-3 ເດືອນ. ບໍ່ຄິດວ່າຊິເຖິງຂະໜາດນີ້. ໂດຍ ຄືຜິດກັນແຕ່ລະເທື່ອ ຄືເວົ້າຈາກັນປົກກະຕິ ແຕ່ລອບນີ້ຄືບໍ່ໜ້າເຊື່ອເລີຍວ່າຊິຂ້າກັນແບບນີ້. ຄືມື້ທີ່ຮູ້ຂ່າວ ເຂົາເວົ້າວ່າລາວນະ ແມ່ນະພະລາດຫ້ອງນ້ຳວ່າ ເຮົາເລີຍເວົ້າວ່າແມ່ເຮົາບໍ່ເຄີຍມີໂລກປະຈຳໂຕຫຍັງເລີຍ. ເນາະ ໂດຍ. ລາວເປັນຄົນໂທຫາບໍ່? ອັນໂທຫາຫຼັງຈາກທີ່ວ່າແມ່ເສຍ ລາວໂທຫາເຈົ້າຢູ່ບໍ່? ບໍ່. ໂອ້ ໃຜໂທບອກຊະ? ນ້າສາວໂທ. ນ້າສາວໂທໄປບອກວ່າແມ່ເຈົ້ານະເສຍແລ້ວເດີວ່າ. ສົ່ງຮູບໄປໃຫ້ເບິ່ງພ້ອມບໍ່? ໂດຍ. ຈັງຫວະນາທີທີ່ເຫັນຮູບຄືຊິນັ້ນເລີຍເນາະ. ກຳລັງຊິກິນເຂົ້າຢູ່ ກໍບໍ່ມີ ເຫັນຕອນແມ່ນອນຢູ່ຫັ້ນບໍ່? ໂດຍ. ທີແລກນະຄິດວ່າ ຄຳເວົ້າອະ ຍັງບໍ່ໄດ້ຮູ້ຄັກວ່າແມ່ນະເສຍ ບອກວ່າແມ່ນະພະລາດຫ້ອງນ້ຳຊື່ໆ ໂດຍ ກໍຄິດວ່າໜ້າຈະບໍ່ເປັນຫຍັງມາກ ເພາະວ່າພະລາດຫ້ອງນ້ຳ ກະລາວກໍບໍ່ເຄີຍພະລາດຈັກເທື່ອ ລາວກໍບໍ່ເຄີຍເປັນແບບນີ້ຈັກເທື່ອ ຈົນແລ້ວຟັງໄປຟັງມາ ເພາະວ່າແມ່ເຈົ້ານະເສຍແລ້ວອະ. ແລ້ວອັນອ້າຍຜູ້ໃຫຍ່ບໍ່ໄດ້ຢູ່ເຮືອນບໍ່? ໄປໃສ? ໄປນຳກັນ. ໄປໄທ. ໄປເຮັດງານບໍ່? ໄປໄທຄືກັນ. ໂອ້ ໄປໄທເນາະ. ທາງເບົາຄຳ ແມ່ກັບພໍ່ນະຢູ່ກັບນ້ອງສອງຄົນ ຢູ່ກັບໂອທີ ແລ້ວກະກັບຄູ່ມີ. ບັດນີ້ນີ້ ຫຼັງຈາກເກີດເຫດແລ້ວນີ້ ຫາກຄືຊິມາບໍ່ທັນຄົນຮ້າຍດອກເນາະ ເພິ່ນເອົາໄປກ່ອນແລ້ວເນາະ. ໂດຍ. ເພິ່ນເອົາໂຕ ຕຳຫຼວດນະເອົາໂຕໄປແລ້ວເນາະ. ໂດຍ ບໍ່ທັນ. ແຕ່ນີ້ນີ້ ຂ້ອຍຄິດວ່າເພິ່ນຕ້ອງເອົາໂຕມາທຳແຜນປະກອບຄຳຮັບສາລະພາບຢູ່ແລ້ວເນາະລຸງເນາະ. ເກີດເຫດແບບນີ້ນີ້ ບໍ່ເຄີຍຜິດເນາະ. ຄິດວ່າຊິຖ້າເບິ່ງໜ້າລາວບໍ່? ມື້ເຂົາເຈົ້າໜ້າທີ່ເອົາມາເຮັດແຜນປະກອບການນີ້ ຊິເບິ່ງໜ້າລາວຢູ່ບໍ່? ກະຊິຖາມວ່າເປັນຫຍັງຄືຂ້າແມ່ນ້ອງ? ເປັນຫຍັງເນາະ ຄືເຮັດກັນເຖິງຂະໜາດນີ້ເນາະ? ໂດຍ. ຄຳວ່າບໍ່ມັກບໍ່ຮັກກັນກໍຄືບໍ່ ຄືບໍ່ປາກ ບໍ່ໄປທາງໃຜທາງມັນແລ້ວກໍແລ້ວເນາະ. ໂຫດຮ້າຍຫຼາຍພີ່ນ້ອງເອີຍເນາະ. ຂ້ອຍກໍວ່າຢາກມາເບິ່ງໜ້າລາວຢູ່ໄດ໋ວ່າ ເພາະວ່າຂ້ອຍກໍເຮັດເຮືອນນ້ອງໝານີ້ ຂ້ອຍກໍຈ້າງລາວເດ້ ວ່າລາວເຮັດຄືເຮັດໄດ້ລົງຄໍເຖິງຂະໜາດນີ້ນະເນາະ. ມັນໂຫດຮ້າຍເກີນໄປພີ່ນ້ອງເນາະ ມັນບໍ່ແມ່ນຄົນນະນະ. ແຕ່ວ່າຢູ່ນີ້ ຢູ່ໃນຄົນຫຼາຍໆນີ້ ລາວບໍ່ໄດ້ຍອມຮັບມື້ວານນີ້ເນາະ. ເປັນເທົ່າເພິ່ນເອົາໄປບໍ່ລູກ? ເອີ ເພິ່ນເອົາໄປ ເພິ່ນຢູ່ນີ້ເພິ່ນບໍ່ຮັບ. ໄປຂຶ້ນຮອດເຄິ່ງທາງເພິ່ນບໍ່ໄດ້ຮັບວ່າ ເພິ່ນຜ່າໄປເອົາສາມຢ່າງ ມີສາກກະເບືອ ມີດ ກະເຈ. ລາວຄືຊິບໍ່ມີຮອດໂອກາດທີ່ໄດ້ຮ້ອງໃຫ້ຄົນຊ່ອຍເນາະ. ແຕ່ເກົ່ານີ້ເພິ່ນຊິຕີແຫຼະ ລາວຊິແລ່ນໄປຫານ້ອງຫຼ້ານ້ອງຈ້ອຍ ແຕ່ລະເທື່ອ. ມັນລັອກປະຕູແລ້ວ. ລັອກປະຕູໃຫຍ່ນີ້ລັອກບໍ່? ລັອກໄວ້. ໂອ້ ລັອກປະຕູໄວ້ອີກ ວາງແຜນໄວ້ນະເນາະ. ກໍຢູ່ໄກຄົນແດ່ພີ່ນ້ອງເອີຍນະ. ເພາະເຮືອນ ບໍ່ໄດ້ຍິນດອກ ມັນໄກ ສຸດ. ເພາະລາງເທື່ອກໍໄດ້ຍິນແບບເລັກໆນ້ອຍໆ ລາງເທື່ອກໍມັນຊິບໍ່ເອະໃຈປານໃດນະ ຄິດວ່າເຂົາຊິບໍ່ເຮັດແບບນີ້ນະ ລາງເທື່ອເນາະນ້ອງລະ. ເສຍໃຈນຳເນາະ ເສຍໃຈນຳຫຼາຍ ຢ້ານເກີດຊຶ້ງພີ່ນ້ອງເອີຍ ມັນ ຄັນເກີດກັບຄອບຄົວໄປກໍມັນຕັ້ງໂຕບໍ່ທັນເນາະ. ທັນ. ສຸກລັກຜູ້ໃຫຍ່ເພິ່ນໄດ້ອັນຕິດຕໍ່ມາຢູ່ບໍ່ ຜູ້ເຮັດເຮືອນ? ໂທມາເຊົ້າ. ເພິ່ນໂທມາຢູ່. ເພິ່ນຫາກໍຮູ້ເລື່ອງຢູ່ບໍ່? ເພິ່ນຮູ້ແຕ່ວານນີ້. ໂທມາເພິ່ນກໍແນະນຳວ່າ ແນະນຳໃຫ້ຄຸຍລົງເຂົາໂອເຄເບິ່ງເຂົານ້ອງນີ້. ເພິ່ນແນະນຳທາງພໍ່ ໃຫ້ທາງພໍ່ເບິ່ງຫັ້ນນະ ຜູ້ຢູ່ຜູ້ໃຫຍ່ຫັ້ນນະຢູ່ນີ້. ເອີ ອັນທາງ ເອື້ອຍທາງອັນນີ້ກໍບໍ່ພ້າວໃຫ້ລົງໄປໄດ້ບາດນີ້. ແລ້ວກໍເພິ່ນຖາມວ່າໃບຕາດິນນີ້ ໃບຕາດິນຂອງດິນນີ້ຕອນນີ້ເພິ່ນໄວ້ຢູ່ຕູ້ເທົ່າໃດ. ແລ້ວລຸງເລີຍເວົ້າວ່າ ຖ້າລຽກບາງໆ ຈັ່ງໃຫ້ເຂົາ ລູກສາວລາວຄົ້ນຫາເບິ່ງ ເພິ່ນຕ້ອງໄວ້ຢູ່ໃນຕູ້. ໂດຍ ໃບຕາດິນໃບຫຍັງນະ. ເປັນອ້າຍນ້ອງ ເປັນພໍ່ແມ່ດຽວກັນບໍ່ ເປັນເຈົ້າ? ແຕ່ລາວບໍ່ມີລູກນຳກັນເນາະ ກັບ ຍັງ ຍັງ ນີ້ເນາະ. ຍັງບໍ່ມີ ຍັງບໍ່ມີ. ອັນນີ້ອ້າຍກົກເນາະ ອັນນີ້ເນາະ. ອ້າຍກົກ. ລາວກໍຈົບເກືອຢູ່ເດ້ ລາວໄປທຳງານບໍ່? ເຈົ້າກໍໄປທຳງານ? ໄປ. ໄປຢູ່ກັບນ້ອງເນາະ. ມາແລ້ວກໍມາພ້ອມກັນເລີຍ. ເພິ່ນກະຮີດຄອງເຮົາ ເພິ່ນບໍ່ໃຫ້ເອົາໄວ້ເນາະ. ຜູ້ຢູ່ໃສກໍຄືກັນເດ້ພີ່ນ້ອງ ມັນຢາກມາໃຫ້ທັນເຫັນໜ້າແມ່ເດ້ເນາະ. ຈັກໂມງມາຮອດມື້ວານ? ປະມານ 5 ໂມງແລງ 5 ໂມງແລງ. ມັນບໍ່ທັນໄດ້ ບໍ່ວຽງເອີຍ ບໍ່ທັນດອກ. ຄືນ້ອງຄອງກໍໂທມາວ່າ ນອກຈາກຂີ່ຍົນ ເອົາໄວ້ແຕ່ເນາະ ເພາະນ້ຳເຕົ້ານ້ຳເກເພິ່ນວ່າເອົາໄວ້ບໍ່ໄດ້ ເພາະເວລາໄປແລ້ວ. ນອກຈາກຂີ່ຍົນ ຂີ່ຍົນແຫຼະມັນ 45 ນາທີຈະລົງ ບໍ່ໄດ້ເນາະ ບໍ່ໄດ້ ຖ້າເປັນເຫດການແບບນີ້ນີ້ ເອົາໄວ້ບໍ່ໄດ້ ບ້ານເຮົາຄືກັນ. ເສຍໃຈນຳຫຼາຍໆເນາະ. ເສຍໃຈພີ່ນ້ອງເນາະ ບໍ່ຄິດຫັ້ນແຫຼະ ບໍ່ຄິດບໍ່ຝັນວ່າຊິເປັນແບບນີ້. ວ່າຫຍັງເດີ. ຮູ້ຈັກຢູ່ບໍ່? ທີນີ້ ຮູ້ແລ້ວລາວ ຮູ້ແລ້ວລາວ ບໍ່ໄດ້ ມື້ວານນີ້ ຈັກປີແລ້ວກໍອັນໂອທີນ? ມື້ວານນີ້ລາວກໍໄຫ້ ໄຫ້ເບິດມື້ວານນີ້ກໍລາວໄຫ້ເບິດ 8-9 ປີແລ້ວ ແຕ່ວ່າລາວເປັນຄົນຕົວນ້ອຍແບບເລືອດລາວນີ້ບໍ່ຄ່ອຍດີເນາະ ຕ້ອງກິນຢາຕະຫຼອດຢູ່ແລ້ວໂອທີນ. ຕອນ ປ.2 ປ.3 ແລ້ວເຈົ້າເລີຍວ່າ 8 ປີ 5 ປີ. ຕອນເກີດເຫດນະ ຜູ້ນ້ອຍນີ້ຢູ່ໃສ? ຢູ່ນາ ຢູ່ນາ. ຢູ່ກັບໃຜ? ຢູ່ກັບອ້າຍ ອ້າຍ ກັບອ້າຍຜູ້ ຊື່ຄິມ. ຜູ້ນັ້ນແຫຼະ ຜູ້ທີ່ວ່າມີ ໜ້າຈະມີຊື່ໃນອັນໃບໂສດທີ່ດິນນະ ໝູ່ນີ້ກັບໝູ່ອ້າຍນະ ທີ່ວ່າຂ້ອຍຊື້ໃຫ້ທຳອິດ. ແມ່ນ ທີ່ວ່າຕອນແລກກະຍ້ອນວ່າບໍ່ເອົາຊື່ອັນຊ່າງຂຸດເຂົ້ານຳໃບຕາດິນກະ ເພາະວ່າເຮົາຮູ້ຄ່າວໆຢູ່ແລ້ວນະ. ແຕ່ວ່າປົກກະຕິນີ້ ແມ່ນເດັກນ້ອຍນີ້ນະ ຢູ່ເຮືອນນຳບໍ່? ຢູ່ນີ້ນຳບໍ່? ໂດຍ. ຢູ່ ເຫັນໄປນຳຕະຫຼອດ ບາງທີກໍບໍ່ໄປ. ຢູ່ນາພຸ້ນນະ. ເຂົາມາໃສ່ບາດ ມາໃສ່ບາດ ທຳໄດ້ໃສ່ ເຂົາມາຕັກບາດ. ອໍ ຊ່ວງນີ້ຄືເພິ່ນພາກັນນອນຢູ່ນາພຸ້ນ. ໂດຍ. ແຕ່ບັດນີ້ນະວ່າຊິມາໃສ່ບາດເຂົ້າພັນສານີ້. ໂດຍ. ອໍ. ຕອນເຊົ້າມາແຕ່ເຊົ້າ. ຂ້ອຍບໍ່ຢາກຄິດສະພາບວ່າ ຖ້າຜູ້ນ້ອຍນີ້ຢູ່ນຳແມ່ນຳມື້ນັ້ນນະ ຈັກຊິເປັນແນວໃດເນາະ ຈັກຊິເຮັດແນວໃດເນາະ ຈັກຊິເກີດຫຍັງຂຶ້ນ ຢ້ານ ຢ້ານບໍ່ເຫຼືອ. ຜູ້ນີ້ກໍຊິ ຈັກຊິເປັນແນວໃດ. ຖ້າວ່າແບບຢູ່ນຳກັນເນາະ ຢູ່ນຳກັນພັດ ໝໍນີ້ຊິເຫັນເດ້. ໝໍຊິດຶງ ໝໍນີ້ຊິຊ່ອຍແຫຼະ. ຜູ້ນັ້ນຊິ ອັນນັ້ນນະ ພີ່ນ້ອງເອີຍ ບໍ່ຢາກຄິດສະພາບເລີຍ. ໃຫ້ແຕ່ວ່າຢູ່ນາເນາະ ຢູ່ນາກັບອ້າຍ. ໃຊ້ອີກຜູ້ໜຶ່ງເດ້ຊະ. ຜູ້ໜຶ່ງໄປນາ ໄປເບິ່ງງົວ ໄປເບິ່ງງົວຢູ່. ໃຫຍ່ເຕີບບໍ່ຜູ້ນະ? ໃຫຍ່ ໂອ້ ໃຫຍ່ແທ້ ໃຫຍ່. ລຸ້ນດຽວນ້ອງຈ້ອຍ ເປັນບ່າວແລ້ວ. ເອີ ຜູ້ນັ້ນແຫຼະໃຫຍ່ແລ້ວເນາະ. ໂດຍ. ຮອດບໍ່ 10 ຮອດແລ້ວເນາະ. ປະມານ 10 13 14 ນີ້ແຫຼະ ໄດ້ຍິນອັນທາງລາວເວົ້າຢູ່. ຄັນຜູ້ນັ້ນຢູ່ນຳ ຈັກວ່າຊິຊ່ອຍໄດ້ເນາະ. ຊ່ອຍທັນ ທັນ ທັນ ຊ່ອຍທັນເນາະ ແບບວ່າຊ່ອຍ ສົມມຸດບໍ່ແພ້ກໍໄດ້ໄປເອີ້ນຄົນເອີ້ນຫຍັງ ແບບນີ້ນະ. ແຕ່ກໍຊິບໍ່ກ້າເຮັດ ໝໍນັ້ນກະ ແມ່ນ ໝໍຄົນຮ້າຍນະ ມັນກໍຊິບໍ່ກ້າເຮັດ ຢ້ານເດ້ ເພາະວ່າມີຜູ້ໃຫຍ່ຢູ່ນຳ ແລ້ວມັນບໍ່ກ້າ. ອັນນີ້ມັນຜູ້ດຽວເດ້ ມັນຈັ່ງກ້າລົງມືນະພີ່ນ້ອງ. ໂຫດຮ້າຍນະເນາະ ຈິດໃຈຕ່ຳຊາມພີ່ນ້ອງເອີຍ. ແກ່ວ່າລະຕີເນາະ ຈິດໃຈຕ່ຳຊາມ ໂຫດຮ້າຍ. ມື້ວານ ອັນມື້ອັນນັ້ນ ແບບເພິ່ນລັອກໄວ້ບໍ່ຕົວນີ້ ຕົວນີ້ນະ? ລັອກ ລັອກເບິດບໍ່? ລັອກເບິດ. ອໍ ແລ້ວໄປເຂົ້າທາງໃດທີ່ເຂົ້າເຫັນຊະ? ຜູ້ໃດເຂົ້າ? ເຂົາຕ່ອຍເຂົ້າ ໂຮງຢ້ຽມ. ທຸບກຸນແຈບໍ່? ມີປະຕູໂຮງຢ້ຽມປ່ອງໜຶ່ງບໍ່ໄດ້ໃສ່ລັອກ. ປ່ອງຢ້ຽມນະ ຢ້ານແມ່ນລາວອອກທາງປ່ອງຢ້ຽມ. ປ່ອງຢ້ຽມຫັ້ນແຫຼະເນາະ ປ່ອງຢ້ຽມທີ່ເພິ່ນນັ້ນໄວ້ຫັ້ນແຫຼະເນາະ. ທາງຫຼັງ. ອໍ ເບື້ອງນັ້ນບໍ່? ຫຼັງບ້ານ. ອໍ. ກໍມີແຕ່ວ່າ ຢ່າເພິ່ງ ບໍ່ເພິ່ງໄປເນາະ ທຳງານກັນເນາະ. ບໍ່ໄປແລ້ວ. ອັນນີ້ຄອບ ຢ້ານ ອັນ ຢ້ານ ເຈົ້ານາຍ ບໍ່ໄດ້ໄປດອກ ມາບໍ່ ຄອບຄັກແນ່ບໍ່? ຄອບຄັກແນ່ແລ້ວ. ເພາະວ່າມັນເປັນເຫດກະທັນຫັນເກີນໄປ ເນາະ. ເພິ່ນກໍເຂົ້າໃຈຢູ່ດອກເນາະ. ໂດຍ. ພີ່ນ້ອງເນາະ ແຕ່ຂ້ອຍຂະໜາດວ່າຄົນອື່ນ ຫຼືວ່າຄົນຮູ້ຈັກຊື່ໆຫັ້ນນະ ກໍຍັງຕົກໃຈນຳ. ເຮົາກໍຍັງບໍ່ເຊື່ອເລີຍວ່າຊ່າງພຸດຊິເປັນແບບນີ້ນະ ຊິເຮັດເກີນໄປ ບໍ່ເຊື່ອເລີຍນະ ເພາະວ່າຈັ່ງໃດເຄີຍຫຼິ້ນນຳກັນ ເວົ້າຫຍອກຫົວມ່ວນນຳກັນຕະຫຼອດຊຸມື້ນະ ແບບໄປເຮັດວຽກເຮັດງານນຳກັນຕະຫຼອດນະ. ນີ້ແຫຼະຄືວ່າຄົນຮູ້ໜ້າບໍ່ຮູ້ໃຈເນາະ ເນາະ ແບບວ່າເຫັນແຕ່ ຄິດວ່າ ລາວແບບ ບໍ່ເຖິງຂັ້ນວ່ານັ້ນເນາະ. ແມ່ນ ຈິດໃຈຄືຊິບໍ່ໂຫດຮ້າຍປານນີ້ເນາະ. ຊິຖາມລາວເນາະ ມື້ຄຳວ່າ ເພິ່ນຕ້ອງເອົາມາເດ້ພີ່ນ້ອງ ເພິ່ນຕ້ອງເອົາມາ ມາທຳແຜນຮັບສາລະພາບຢູ່ນີ້ ວ່າລາວຊິເຮັດ ເຈົ້າເຮັດແບບໃດ? ລາວປິ່ນຫຼັງບໍ່ໃສ່ເຈົ້າ ຫຼືປິ່ນໜ້າໃສ່ເຈົ້າ ເຮັດແບບໃດ? ຫາກແຕ່ວ່າເພິ່ນຊິກັນເຮົາໄວ້ ເພິ່ນຊິບໍ່ໃຫ້ເຮົາເຂົ້າໃກ້ ເພິ່ນຢ້ານເຮົາອົດບໍ່ໄດ້ ແລ້ວເຮົາຊິລຸມປະຊາທັນເພິ່ນເນາະ ຫຼືວ່າຢ້ານລູກເຕົ້າລາວຊິອົດບໍ່ໄດ້ແຫຼະ ຊິເຂົ້າຕີ. ແຕ່ວ່າເຊື່ອວ່າລະດັບ 10 ນີ້ບໍ່ຮູ້ໂລດ ເຈົ້າໜ້າທີ່ເພິ່ນມາມື້ນັ້ນ ເພິ່ນຕ້ອງເອົາມາ ຕ້ອງມາເນາະລຸງເນາະ ຕ້ອງມາໄດ໋ພີ່ນ້ອງ ບໍ່ມີວ່າຊິບໍ່ເອົາມາຮັບ ມາ 100% ກໍຕ້ອງມາ ບໍ່ເກີນ 3 ມື້ດອກ ເພາະວ່າຮັບເບິດເດ້ເນາະ ເຂົ້າເລື່ອງຄະດີ ຕ້ອງມາປະກອບທຳແຜນເລີຍ ເຂົ້າມາທຳແຜນ ເຈົ້າຊິຂໍ ເຈົ້າມີຫຍັງຢາກເວົ້າໄດ໋ເນາະ ກັບຍາດພີ່ນ້ອງຂອງລູກເຕົ້າຂອງຜູ້ທີ່ຈາກໄປ ເຈົ້າຄິດແນວໃດໃນຕອນນັ້ນ? ຢາກຖາມລາວເບິ່ງ ເຈົ້າຄິດອີ່ຫຍັງຢູ່? ແມ່ນ ແຕ່ວ່າໂຕຄົນເຮົາຊິໄດ້ເຂົ້າໃກ້ກໍບໍ່ເທົ່ານັ້ນ ຢ້ານບໍ່ເຂົ້າໃກ້ ໃຫ້ຢູ່ຫ່າງໆ ຄືຢູ່ບ້ານນາຄູ ແລ້ວເຂົາຄວບຄຸມເບິດແລ້ວ. ເຂົາຢ້ານມັນເກີດເຫດຊ້ຳຊ້ອນເນາະ ວ່າຕິໃຜເດີເຮີ້ຍ ຖືກຍາດພີ່ນ້ອງໄປກໍຫ້ວຍ ເຫັນໜ້າມັນຢ້ານອົດບໍ່ໄດ້ເດ້ເນາະ. ເພິ່ນເອົາອັນຍາຄູຂຶ້ນມາທຳພິທີແມ່ນຫຍັງມື້ເຊົ້ານີ້ບໍ່? ໂດຍ. ໂອ້ ທຳມື້ດຽວແລ້ວບໍ່ ຄືວ່າສາມມື້? ມື້ດຽວ ເພາະວ່າຢູ່ບ້ານເພິ່ນຄືກັນມາແລ້ວ. ໂອ້ ມື້ດຽວເລີຍເນາະ. ແມ່ນ ນອກຈາກນັ້ນກໍມີແຕ່ເຮົາມີແຕ່ລົງໄປ ເຮັດຢູ່ວັດ. ຢູ່ວັດ. ໂອ້ ມີເພິ່ນມີເຮົາລົງໄປຖວາຍຢູ່ວັດ. ອັນທາງບ້ານເພິ່ນເຄີຍເຮັດແບບນີ້ເນາະ. ບ້ານເຮົາວັດສາມມື້ເນາະ ສິບຄຸນໜຶ່ງເດືອນ. ທາງລາວເຮົາສາມມື້ ເພິ່ນມີໜຶ່ງພັນພຸ້ນເນາະ. ໄປນອນຢູ່ພຸ້ນລາວນະ ຢູ່ທາງເຮືອນຄົວພຸ້ນຕິ? ແມ່ນ. ທຸກຄົນເວົ້າຫຍັງບໍ່ອອກ. ໂອ້ ເນາະ ເຮືອນຄົວທາງອອກມາແຕ່ຫ້ອງນ້ຳ ນ້ຳຕາ ທາງເບື້ອງນັ້ນເນາະ. ໂດຍ. ເນາະ ຄືວ່າລາວຊິແລ່ນອອກໄປເຮືອນຄົວພຸ້ນບໍ່ ຄືວ່າແນວໃດເນາະ? ຕ້ອງແຕ່ງເຂົ້າໃສ່ບາດຢູ່ຫັ້ນ. ເພິ່ນແຕ່ງເຄື່ອງ. ລາວໜຶ້ງເຂົ້າທາງນັ້ນບໍ່? ແມ່ນ ເຮືອນຄົວ. ໜຶ້ງມາແຕ່ໜ້າເຂົາ. ເອົາມາແຕ່ງ ແຕ່ງເຄື່ອງຕັກບາດຫັ້ນນະ ຊິລົງໄປຕັກບາດ ມາໃສ່ບາດ. ອໍ ມື້ນັ້ນນະ ໃນມື້ນັ້ນນະ ເຂົານອນຢູ່ນາພຸ້ນ. ແມ່ນ. ໂອ້ ແລ້ວຕອນເຊົ້າໜ້າຈະປະມານ 4 ຫຼື 5 ໂມງເຊົ້າ ແລ້ວກະມາຕຽມຂອງຊິລົງໄປໃສ່ບາດ. ຄືວ່າຍັງບໍ່ໄດ້ຮູ້ເລີຍວ່າແຮງຈູງໃຈເປັນຫຍັງລາວຈຶ່ງເຮັດແບບນີ້ເນາະ. ຫາກເພິ່ນຕ້ອງມີໂລດແຫຼະ ບາດນີ້ເພິ່ນເອົາໄປເດ້. ແມ່ນ. ເພິ່ນມີແຮງຈູງໃຈແລ້ວ ເພິ່ນກະຊິນັ້ນ ມີແຕ່ວ່າເມື່ອຮອດມື້ກະຂໍເຈົ້າໜ້າທີ່ເພິ່ນຊີ້ດອກ. ຂ້ອຍຢາກຖາມວ່າລາວຄິດຫຍັງຢູ່ ຖ້າວ່າຍາດພີ່ນ້ອງເຮົາທຳໃຈໄດ້ເດ້ ເພາະວ່າລາວກໍຕ້ອງໄດ້ຮັບກຳຢູ່ໃນຄຸກຫັ້ນແຫຼະ ເພາະວ່າຂະບວນການຍຸຕິທຳເພິ່ນກໍຕ້ອງ ຕ້ອງມີເນາະ ຕັດສິນຄະດີ ແລ້ວກໍຕ້ອງຢູ່ໃນຄຸກ. ຄົນແບບຊີ້ບໍ່ສົມຄວນອອກມາເລີຍພີ່ນ້ອງເອີຍເນາະ ເພາະວ່າມັນໂຫດຮ້າຍເກີນໄປນະ ຕ້ອງໃຫ້ຕະຫຼອດຊີວິດ ບໍ່ຕ້ອງອອກມາເລີຍ. ອອກມາເລີຍຄືຄົນອື່ນເນາະ. ແມ່ນ ຢ້ານໄປກໍ່ເຫດອີກ ມັນເຄີຍເຮັດແລ້ວເດ້. ໃຫ້ມັນຈາກໂລກນີ້ໄປເລີຍຍິ່ງດີນະພີ່ນ້ອງເນາະ ຈັ່ງບໍ່ເກີດເລື່ອງແບບນີ້ຂຶ້ນມາອີກ. ເສຍໃຈນຳເດີ ຂໍສະແດງຄວາມເສຍໃຈນຳຄອບຄົວ ນຳຍາດພີ່ນ້ອງຢ່າງສຸດຊຶ້ງເນາະ. ແຕ່ວ່າຂາດເຫຼືອອັນໃດຢູ່ບໍ່ນີ້ ເວົ້າລົງ ຂາດມັນນີ້ແຫຼະ ວຽກງານນີ້ນະ. ຂາດຫຼາຍຢ່າງຢູ່ ເພາະວ່າຍັງ ຄ່າໃຊ້ຈ່າຍຍັງຫຼາຍ ມັນກະຫຼາຍ ເພາະວ່າເຕັມມີແຕ່ດາວ ເຕັມມີແຕ່ດາວເອົາມາ ມີຫຍັງໄດ້ຢ່າງຫຼາຍໆເລີຍ ໄດ້ເອົາມາກ່ອນນະ ເອົາມາກ່ອນ ຍັງບໍ່ໄດ້ເຄຍຄ່າໃຊ້ຈ່າຍເນາະ ທັນໄດ້ເຄຍວ່າ ຍັງບໍ່ໄດ້ເຄຍຫຍັງ ເພາະວ່າມັນແບບກະທັນຫັນ ເວົ້າງ່າຍໆຊະ ທັນໄດ້ໄລ່ວ່າພິກເກືອເປັນນົວໝົດເທົ່າໃດ ແມ່ນໆ ມີແຕ່ແບບ ມີຜູ້ບອກໃຫ້ໄປເອົາ ໄປເອົາມາກ່ອນ ງານແບບນີ້ຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກະທັນຫັນແບບ ຄືວ່າໄປເອົາມານີ້ກະບໍ່ໄດ້ຖາມເຖິງລາຄາມາເນາະ ໂດຍ ທາງທະຫານແກ່ໄມ້ເອົາຂອງທະຫານໄວ້ ເພາະວ່າທາງກອງພັນທີ 9 ເຕັມນີ້ກໍໂທໃຫ້ທະຫານໂທໄປເອົາມາ ໂອ້ ໂດຍ ຄືວ່າຍັງຂາດອັນໃດເນາະ ມີຫຼາຍອັນຫຼາຍແນວ ໄດ້ຢູ່ໄດ້ກິນເນາະ ປະມານຕ່ຳສຸດ 7 ແສນພຸ້ນແຫຼະ ຕ່ຳ ແລ້ວລາຄາຕ່ຳໆນະ ໂດຍ ບັດນີ້ອັນສອງເອື້ອຍນ້ອງນີ້ມີພາກັນສ້າງຄອບຄົວແລ້ວບໍ່? ເຮົາສ້າງແລ້ວ ນ້ອງຄອງເພິ່ນສ້າງແລ້ວ ຍັງ ຄົນນີ້ຍັງໂສດ ຍັງໂສດ ຄຳ ອັນນີ້ກັບຜູ້ນ້ອຍນະ ເພາະວ່າສອງຄົນນີ້ໃຫຍ່ແລ້ວກໍຮູ້ຈັກໄປທຳງານເດ້ພີ່ນ້ອງ ທຳງານຫາເງິນແບບບ້ານເມືອງເຮົາຫັ້ນແຫຼະ ໄວລຸ້ນກະຄືວ່າບໍ່ໄດ້ເຮັດວຽກກະໄປທຳງານຢູ່ໄທ ເພື່ອຫາເງິນຫາຄຳເດ້ ທຸກຍາກເນາະ. ຈັ່ງໃດບັດນີ້ ຫົດຫູ່ເນາະ ສູ້ໆ ອັນເຂັ້ມແຂງຫັ້ນແຫຼະ ຜູ້ເຮົາຍັງຢູ່ກັນເນາະ ແມ່ນ ເຂັ້ມແຂງ ພາກັນ ມັນບໍ່ມີໃຜຢາກໃຫ້ເກີດແຫຼະ ມັນ ຄົນຮ້າຍກະໄດ້ຮັບກຳ ໂຕທີ່ເຂົາເຮັດນັ້ນແຫຼະ ຈັກເພິ່ນຊິວ່າເນາະ ເສຍໃຈ ເສຍໃຈນຳພີ່ນ້ອງ ລູກກໍມາບໍ່ທັນພີ່ນ້ອງເນາະ ລຸງແກ້ວທັນ ລຸງແກ້ວກໍບໍ່ກ້າເຂົ້າມາເບິ່ງເລີຍ ທາງແມ່ ຢ້ານບໍ່ໄດ້ເນາະ ຢ້ານ ທາງແມ່ກໍຈົນເປັນລົມ ທາງແມ່ ທາງເຮືອນກໍໄດ້ ຄອຍເບິ່ງແຕ່ນ້ອງ ຄອຍເຫັນ ກໍເຫັນຢູ່ຄົນນອນ ນອນເຂົາ ເອົາວ່າບາດແຜປານນັ້ນ ມື້ນີ້ກໍຫຼັບຕາ ຫຼັບຕາ ໄດ້ຍິນແຕ່ຜູ້ເພິ່ນເບິ່ງເວົ້າເນາະ ເຮົາກໍບໍ່ໄດ້ອັນເຂົ້າເບິ່ງຫັ້ນນະ ຄືທາງລາວກໍບໍ່ກ້າເບິ່ງ ເວົ້າງ່າຍໆຊະ ຜູ້ບໍ່ໃຈບໍ່ເຖິງແດ່ ບໍ່ກ້າແລ້ວ ແມ່ນ ເບິ່ງຍັງບໍ່ຈື່ເລືອດ ໂອ້ ແບບອັນນັ້ນເລີຍນະເນາະ ເລືອດກອງ ມາທັນຢູ່ບໍ່ ຊຸມເຈົ້າທັນຢູ່ບໍ່? ບໍ່ທັນເລີຍ ເປັນພໍ່ ຜູ້ນັ້ນນະເປັນພໍ່ເດ້ ອັນນີ້ພໍ່ ນີ້ນ້ອງ ນ້ອງ ນີ້ ລູກ ເປັນປ້າ ເອື້ອຍໃຫຍ່ບໍ່? ເປັນປ້າ ເປັນເອື້ອຍ ເອື້ອຍຊ່າງພຸດ ນີ້ນະ ເນາະ ອັນນັ້ນກໍແມ່ຂອງຊ່າງພຸດ ຜູ້ທາງຫຼັງເປັນແມ່ຂອງພຸດ ຈັກຊິວ່າແນວໃດ ຈັກຊິວ່າແນວໃດ ຍາດພີ່ນ້ອງຂອງຜູ້ນັ້ນແຫຼະ ພີ່ນ້ອງເອີຍ ໂອ້ ລາວແລ່ນໄປນຳຊຸມເຈົ້າບໍ່ ຄືວ່າແນວໃດ? ອັນຊ່າງພຸດເນາະ ອັນກ່ອນເກີດເລື່ອງ ລາວກໍໄປຫານຳ ໄປຫານຳ ໄປຫານຳວ່າເຫັນບໍ່ ເມຍຂ້ອຍມາພີ້ ໂອ້ ບໍ່ເຫັນ ຄືກັບນ້ອງສາວຫຼ້າ ແລ້ວຕອບວ່າບໍ່ເຫັນ ເປັນໃດເຈົ້າຍັງວ່າມາຫາ ເອົ້າ ຫາຍກັນ ດຽວວ່າເພິ່ນມາມື້ນັ້ນແຫຼະຫາຍກັນ ບໍ່ຈັກວ່າເພິ່ນຖ້າຈົນໄດ້ມື້ໜຶ່ງສອງມື້ແລ້ວຫັ້ນນະ ຂ້ອຍກໍບໍ່ຈັກວ່າ ເຖິງຄືນໜຶ່ງແລ້ວ ຄືນໜຶ່ງກັບສອງມື້ ສອງມື້ວານນີ້ຈັ່ງໄດ້ຮູ້ວ່າເອື້ອຍມັນເສຍຊີວິດ. ຖ້າລາວບໍ່ມາຫາກໍວ່າເຂົາຢູ່ໄຮ່ຢູ່ນາເນາະ ແລ້ວສົມມຸດວ່າຄັນລາວບໍ່ໄປຫານຳຜູ້ນັ້ນຜູ້ນີ້ ກໍຊິຍັງບໍ່ຮູ້ອີກ ມື້ນີ້ ບໍ່ຮູ້ແຫຼະ ບໍ່ຮູ້ ຄົນໃກ້ນີ້ກໍຊິບໍ່ຮູ້ເນາະ ບໍ່ຮູ້ ຈົນມີກິ່ນພຸ້ນແຫຼະ ມັນເນົ່າ ຈົນມີກິ່ນພຸ້ນແຫຼະ ຂ້າແລ້ວກໍ ສາມສີ່ມື້ນີ້ກິ່ນມັນອອກແລ້ວ ໂອ້ ແບບລັອກໄວ້ເບິດເລີຍ ລັອກໝົດ ບັດຍັງເຫຼືອປ່ອງຢອກປ່ອງຢ້ຽມ ບັດເຮົາບໍ່ຮູ້ວ່ານັ້ນເນາະ ເຫັນແລ້ວກໍລັອກ ໃຜກໍຮູ້ແລ້ວວ່າເຂົາຢູ່ນາພຸ້ນນະ ຂອງເຂົາເຄີຍຢູ່ນາ ເຂົາບໍ່ໄດ້ຄ່ອຍເຂົ້າມາເນາະ ເຂົາຢູ່ນາ ເຂົາບໍ່ໄດ້ເຂົ້າ ເວົ້າງ່າຍໆວ່າຄ່າໄດ້ຢູ່ເຮືອນຢູ່ຫຍັງ ແບບເຮືອນແລ້ວເຮືອນຫຍັງນີ້ ແບບບໍ່ໄດ້ຄ່ອຍຢູ່ເຮືອນ ແມ່ນ ໂອ້ ຍາກງົວຍາກຫຍັງແລ້ວ ຊິເຂົ້າມາໃສ່ບາດນາເນາະ ມື້ເກີດເຫດກໍໄດ້ ຄິດວ່າ ເຂົ້າມື້ນັ້ນ ໃສ່ບາດກໍໜຶ້ງເຂົ້າໜຶ້ງນ້ຳຢູ່ນາແລ້ວນະ ບໍ່ໄດ້ມາໜຶ້ງຢູ່ພີ້ເນາະ ໂດຍ ໜຶ້ງແຕ່ເຊົ້າແລ້ວ ເພາະວ່າເຮືອນລາວກໍຍັງທັນໄດ້ແລ້ວຄັກຫັ້ນນະ ລາວໄປໆມາໆ. ພີ່ນ້ອງເນາະ ກໍຊິປະມານນີ້ແຫຼະ ມີແຕ່ວ່າຟັງເບິ່ງທາງເຈົ້າໜ້າທີ່ເພິ່ນມາທຳ ແຜນ ແຜນນັ້ນແຫຼະ ຮັບສາລະພາບ ນັ້ນພີ່ນ້ອງເອີຍ ຫຼາຍໆມັນເກີດຂຶ້ນນະ. ໃຜຊິຢາກໃຫ້ມັນເກີດເນາະ. ແມ່ນໆ ມັນເປັນໄປແລ້ວ ໃຫ້ມັນເກີດ ແມ່ນ ໂດຍ ແມ່ນ ເນາະ ບໍ່ມີໃຜຢາກໃຫ້ເກີດດອກເນາະ. ຜູ້ດຽວລາວຫັ້ນແຫຼະ ຈິດໃຈຜູ້ດຽວລາວພີ່ນ້ອງ ລາວເຮັດເອງ ບໍ່ໄດ້ໂທດຍາດຕິພີ່ນ້ອງ ບໍ່ໄດ້ໂທດໃຜ. ແລະເກີດຂອງໃຈຂອງມັນ ໃຈໃຜມັນເນາະ ໃຈມັນ ໃຈໃຜໃຈມັນ ຄິດເສຍໃຈນຳກັນເບິດນັ້ນແຫຼະ ບໍ່ມີໃຜຢາກໃຫ້ມັນເກີດດອກ. ໃຜຊິໃຫ້ເກີດເນາະ ໃຫ້ຄວາມດີ ໃຫ້ໂທດຜູ້ດຽວພີ່ນ້ອງເອີຍ. ໂທດຜູ້ດຽວແລ້ວ ໂທດຜູ້ດຽວ ຮັບຜູ້ດຽວ ໂທດແນ່ຜູ້ທີ່ເຈົ້າໜ້າທີ່ເອົາໄປຫັ້ນແຫຼະ ຊົ່ວຜູ້ດຽວຫັ້ນແຫຼະພີ່ນ້ອງເອີຍເນາະ. ທຳມາແລ້ວໂທດ. ເອີ ຜູ້ດຽວເທົ່ານັ້ນແຫຼະ ຜູ້ອື່ນບໍ່ມີດອກ. ລາວສ້າງເອງ ລາວຜູ້ດຽວ. ແມ່ນ ບໍ່ມີໃຜອັນວ່າຈ້າງໃຊ້ລາວມາເຮັດແບບຊີ້ໄດ໋. ເລື່ອງຜົວເລື່ອງເມຍພີ່ນ້ອງເອີຍເນາະ. ໂອ້ ເມຍກໍເຮົາກໍບໍ່ຈັກຄອບຄົວກັນ. ແມ່ນແຫຼະ. ແຕ່ວ່າເສຍໃຈເນາະ. ໃຊ້ລຸງແກ້ວ ໃຫ້ລຸງແກ້ວພາໄປນັ້ນກ່ອນເດີ. ເອົາ ສູ້ໆ ທຸກຄົນເດີ ສູ້ໆ ເປັນກຳລັງໃຈໃຫ້. ຂອບໃຈ ຂອບໃຈ ໂດຍໆ ຂອບໃຈ ຂອບໃຈ. ອ່ະ ໄດ້ ໃຊ້ລຸງ ນີ້ບ່ອນນີ້ໄດ້ເດີ. ຂໍເຂົ້າເບິ່ງໜ້ອຍເດີ. ເອີ ຂໍອະນຸຍາດ. ນອນຢູ່ພຸ້ນ ເປັນຫຍັງ? ຢູ່ໝ່ອງໃດພໍ່? ຢູ່ນີ້ບໍ່? ລາວນອນຢູ່ໃສ? ນອນເບິ່ງ. ຍັງໄດ້ກິນຢູ່ເນາະ. ພີ່ນ້ອງເອີຍ. ໂອ້ ກິນເຂົ້າໄປ. ບໍ່ໄວ້ ໄວ້ກິນຫົວເດ້. ເອົາໄປ. ບໍ່ ນີ້ກິນອັນນີ້ ແບບມັນດວງກັນເນາະ. ໄປພີ່ນ້ອງ ໂອເຄເດີເນາະ ສຳລັບຄລິບນີ້ດຽວນ້ອງຫຼ້າເອງກໍຊິຂໍຕົວໄປກ່ອນພີ່ນ້ອງ. ຄົວຊ່ອຍກັນເບື້ອງຕົ້ນ ຍັງບໍ່ມີຜູ້ໃດຊ່ອຍເຮົາຊ່ອຍກັນ ເອົານີ້ແຫຼະເນາະ. ໄປພີ່ນ້ອງເນາະ ໂອເຄ ໂອເຄ ບາດນີ້ເນາະ ບາຍບາຍເດີ. ຈັ່ງໃດກໍຜິດພາດປະການໃດ ຂໍໂທດຂໍອະໄພພີ່ນ້ອງ. ເອົາ ສະບາຍດີ ສະບາຍດີພີ່ນ້ອງເອີຍ.